ບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການລົມກັນວັນອາທິດ. ສຳລັບລາຍການລົມກັນວັນອາທິດໃນມື້ນີ້ ຈະໄດ້ນຳເອົາເທບພິເສດ ກອງປະຊຸມປະຊາສຳພັນສົ່ງເສີມການລົງທຶນທີ່ຍົກລະດັບຮອບດ້ານຂອງນິຄົມອຸດສາຫະກຳອາຊີໂປຕຣາດ. ກອງປະຊຸມດັ່ງກ່າວແມ່ນໄດ້ຈັດຂຶ້ນໃນວັນທີ 6 ທັນວາທີ່ຜ່ານມາ ທີ່ເມືອງເຊິນເຈິ້ນ ສາທາລະນະລັດປະຊາຊົນຈີນ. ໃນກອງປະຊຸມດັ່ງກ່າວມີທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ທ່ານ ວັນໄຊ ຜ່ອງສະຫວັນ ເລຂາພັກແຂວງເຈົ້າແຂວງຄຳມ່ວນ ແລະ ທ່ານ ບຸນເພັງ ສີບຸນເຮືອງ ຫົວໜ້າກົມອຸດສາຫະກຳປຸງແຕ່ງ ກະຊວງອຸດສາຫະກຳ ແລະ ການຄ້າ ກໍໄດ້ເຂົ້າຮ່ວມ ແລະ ໃຫ້ສຳພາດ. ສ່ວນຝ່າຍຈີນມີທ່ານ ຫວາງ ສຽວເຟິງ ປະທານສະມາຄົມອຸດສາຫະກຳເກືອອະນົງຄະທາດ ແລະ ທ່ານນາງ ຫຼິວ ປິງຢຽນ ກຳມະການບໍລິຫານ ປະທານບໍລິສັດອາຊີໂປຕຣາດສາກົນ ທີ່ເປັນຝ່າຍຈັດກອງປະຊຸມປະຊາສຳພັນສົ່ງເສີມການລົງທຶນ ກໍໄດ້ໃຫ້ສຳພາດ. ຂໍເຊີນທ່ານໄປຮັບຊົມການສຳພາດ ແລະ ຄວາມຄິດເຫັນໃນໂອກາດເຂົ້າຮ່ວມກອງປະຊຸມ. ຂໍເຊີນທ່ານຕິດຕາມຊົມ.ຂ້າພະເຈົ້າກໍຮູ້ສຶກເປັນກຽດທີ່ໄດ້ມາຮ່ວມກອງປະຊຸມປະຊາສຳພັນກ່ຽວກັບການລົງທຶນ ແລະ ລວມທັງນັ້ນກໍມີທັງເລື່ອງການເຊັນສັນຍາຮ່ວມມືລະຫວ່າງບໍລິສັດເອເຊຍໂປຕາສ ໃນຖານະເປັນຜູ້ພັດທະນາຫຼັກ ກັບບັນດາຄູ່ຮ່ວມມືທີ່ຈະໄປລົງທຶນຢູ່ໃນເຂດນິຄົມອຸດສາຫະກຳເອເຊຍໂປຕາສຢູ່ທີ່ແຂວງຄຳມ່ວນ. ຖືວ່ານີ້ເປັນການຈັດກອງປະຊຸມປະຊາສຳພັນ, ທັງເປັນການໂຄສະນາ, ທັງເປັນການດຶງດູດເອົາການລົງທຶນອີກຮູບແບບໜຶ່ງທີ່ສຳຄັນ, ເພາະວ່າການພັດທະນາອຸດສາຫະກຳນີ້ຍາມໃດກໍເປັນຂົງເຂດວຽກງານໜຶ່ງທີ່ພັກ ກໍຄືລັດຖະບານໃຫ້ຄວາມສຳຄັນເອົາໃຈໃສ່. ການຫັນເປັນອຸດສາຫະກຳນີ້ເປັນການສ້າງເສດຖະກິດໃຫ້ມີຄວາມເຂັ້ມແຂງ. ແລະ ສຳລັບການມາຮ່ວມກອງປະຊຸມປະຊາສຳພັນ ແລະ ເຂົ້າຮ່ວມພິທີເຊັນສັນຍາຮ່ວມມືໃນຄັ້ງນີ້ ກໍເປັນການ ອັນຊິເວົ້າຢ່າງໜຶ່ງກໍເປັນຜົນສຳເລັດອັນສຳຄັນອັນໜຶ່ງໃນການຊຸກຍູ້ສົ່ງເສີມການຫັນເປັນອຸດສາຫະກຳ ແລະ ທັນສະໄໝ. ແຕ່ໃນຫັ້ນອັນສຳຄັນທີ່ສຸດລະແມ່ນ ໂຄງການດັ່ງກ່າວນີ້ແມ່ນເປັນໂຄງການໜຶ່ງທີ່ສົ່ງເສີມການພັດທະນາແບບເປັນຕ່ອງໂສ້ອຸດສາຫະກຳ, ນຳໃຊ້ຊັບພະຍາກອນທຳມະຊາດທີ່ເປັນທ່າແຮງຂອງປະເທດເຮົານີ້ເພື່ອການພັດທະນາ. ໃນໄລຍະຜ່ານມາ ປະເທດເຮົາກໍຄືຮູ້ເປັນປະເທດໜຶ່ງທີ່ບໍ່ມີທາງອອກຕິດໂດຍກົງກັບທະເລ ຫຼືວ່າບໍ່ມີຊາຍແດນເຊື່ອມຈອດກັບທະເລ. ພວກເຮົາກໍມີຂໍ້ຈຳກັດ ມີຄວາມຫຍຸ້ງຍາກສົມຄວນໃນການດຶງດູດເອົາການລົງທຶນຂະໜາດໃຫຍ່ເປັນລັກສະນະເປັນຕ່ອງໂສ້ມາພັດທະນາ. ສ່ວນໜຶ່ງກໍຍ້ອນພື້ນຖານ ຍ້ອນຂະໜາດຕະຫຼາດຂອງເຮົາກໍຈຳກັດແດ່. ແຕ່ໂຄງການດັ່ງກ່າວນີ້ເນາະ ເປັນໂຄງການໜຶ່ງທີ່ພະຍາຍາມຊຸກຍູ້ການພັດທະນາແບບເປັນຕ່ອງໂສ້, ນຳໃຊ້ຊັບພະຍາກອນແຮ່ທາດຂອງເຮົາ ໂດຍສະເພາະແມ່ນແຮ່ໂປຕາສ ຫຼື ເກືອກາລີນີ້ແຫຼະ ມາເປັນພື້ນຖານເພື່ອປຸງແຕ່ງ ແລະ ພັດທະນາແບບເປັນຕ່ອງໂສ້. ບໍລິສັດເອເຊຍໂປຕາສນີ້ທັງເປັນຜູ້ຂຸດຄົ້ນ ທັງເປັນຜູ້ປຸງແຕ່ງອີກຂັ້ນໜຶ່ງ, ແຕ່ວ່າການປຸງແຕ່ງທີ່ມີລັກສະນະຢູ່ໃນລະດັບກາງນ້ຳ ແລະ ປາຍນ້ຳນີ້ ບໍລິສັດກໍດຶງດູດເອົາຄູ່ຮ່ວມພັດທະນາມາສືບຕໍ່ພັດທະນາ. ຄັນຊັ້ນໃນໄລຍະຜ່ານມານີ້ ພວກເຮົາຂຸດຄົ້ນເກືອກາລີ ຂຸດຄົ້ນໂປຕາສ ເກືອກາລີ ປຸງແຕ່ງຂັ້ນຕົ້ນ ແລ້ວກໍສົ່ງອອກ. ແຕ່ໃນຕໍ່ໜ້ານີ້ຈະມີການປຸງແຕ່ງເປັນຂັ້ນສອງ ຂັ້ນສາມ ຫຼາຍຂຶ້ນ ເປັນຜະລິດຕະພັນ ເປັນເຄມີທາດຫຍັງຕ່າງໆ ສົ່ງອອກ. ຊັ້ນເຮັດແນວນີ້ມັນກໍຈະເປັນການເພີ່ມມູນຄ່າໃຫ້ແກ່ວັດຖຸດິບຂອງພວກເຮົາ. ພ້ອມກັນນັ້ນກໍເປັນການສ້າງວຽກເຮັດງານທຳ ສົ່ງເສີມອຸດສາຫະກຳພາຍໃນ, ສົ່ງເສີມການສົ່ງອອກ, ເພີ່ມມູນຄ່າຂອງວັດຖຸດິບທີ່ເຮົາມີໃຫ້ມີມູນຄ່າສູງຂຶ້ນ. ເຊິ່ງອັນນີ້ມັນແມ່ນແນວທາງ, ມັນແມ່ນຍຸດທະສາດ, ມັນແມ່ນແຜນພັດທະນາຂອງລັດຖະບານ ແລະ ໂຄງການເອເຊຍໂບຕັດນີ້ ທີ່ໄດ້ພັດທະນາລະດັບນີ້ ຖືວ່າເປັນນິຄົມອຸດສາຫະກຳແຫ່ງທຳອິດກໍວ່າໄດ້ ທີ່ມີການພັດທະນາມີຄວາມຄືບໜ້າຕາມແນວທາງນະໂຍບາຍຂອງພັກ ແລະ ລັດໄດ້ວາງອອກ. ທີ່ສຳຄັນອີກອັນໜຶ່ງກໍແມ່ນໃນປີ 2025 ນີ້ ລັດຖະບານໄດ້ອອກດຳລັດວ່າດ້ວຍນິຄົມອຸດສາຫະກຳ. ຢູ່ໃນຫັ້ນກໍຖືວ່າບໍລິສັດເອເຊຍໂບຕັດນີ້ເປັນບໍລິສັດທຳອິດທີ່ນຳໃຊ້ໂອກາດ, ນຳໃຊ້ນະໂຍບາຍດັ່ງກ່າວນີ້ ເພື່ອສົ່ງເສີມການພັດທະນາອຸດສາຫະກຳ ແລະ ດຶງດູດເອົາຄູ່ຮ່ວມມືມາພັດທະນາ. ສະເພາະການມາຮ່ວມຊຸດນີ້ ອີງໃສ່ການລາຍງານຂອງບໍລິສັດ ແລະ ກໍຄືການເຂົ້າຮ່ວມພິທີເຊັນເອກະສານໃນເມື່ອກີ້ນີ້ ກໍເຫັນໄດ້ວ່າສາມາດເຊັນເອກະສານຮ່ວມມືກັບ 16 ບໍລິສັດ ແລະ ດຶງດູດການລົງທຶນໄດ້ເຖິງ 1.8 ຕື້ໂດລາສະຫະລັດ. ຖືວ່າເທື່ອທຳອິດແມ່ນເພິ່ນຍາດແຍ່ງໄດ້ 800 ລ້ານ, ປີນີ້ຍາດແຍ່ງໄດ້ຕື່ມອີກ 1,800 ລ້ານ, ກໍຖືວ່າເພີ່ມຂຶ້ນເປັນຈຳນວນຫຼາຍ ແລະ ຂ້າພະເຈົ້າກໍເຊື່ອໝັ້ນວ່າ ການເຊັນເອກະສານຮ່ວມມືການລົງທຶນໃນຄັ້ງນີ້ຢູ່ໃນນິຄົມອຸດສາຫະກຳເອເຊຍໂບຕັດນີ້ ຈະປະກອບສ່ວນສຳຄັນຕໍ່ການພັດທະນາເສດຖະກິດແຫ່ງຊາດ ກໍຄືການພັດທະນາຂອງແຂວງຄຳມ່ວນ ແລະ ຍັງຈະເປັນການດຶງດູດເອົາຄູ່ຮ່ວມພັດທະນາອື່ນໆເຂົ້າມາພັດທະນາໃນລັກສະນະຄ້າຍໆກັນນີ້ຢູ່ ສປປ ລາວ. ຂ້າພະເຈົ້າຕີລາຄາສູງຕໍ່ກອງປະຊຸມຄັ້ງນີ້, ເປັນກອງປະຊຸມເພື່ອໂຄສະນາປະຊາສຳພັນກ່ຽວກັບທ່າແຮງຂອງ ສປປ ລາວ ແລະ ທ່າແຮງຂອງແຂວງຄຳມ່ວນເຂົ້າໃນການພັດທະນາ, ໂດຍສະເພາະໃນການພັດທະນາເຂດນິຄົມອຸດສາຫະກຳໝູນວຽນອັດສະລິຍະຢູ່ແຂວງຄຳມ່ວນ ແລະ ຜ່ານມາໄດ້ 2 ປີກັບ 4 ເດືອນ, ນັກທຸລະກິດກໍໄດ້ໄປລົງທຶນຢູ່ໃນເຂດນິຄົມອຸດສາຫະກຳດັ່ງກ່າວນັ້ນແລ້ວ ມູນຄ່າ 200 ກວ່າລ້ານໂດລາສະຫະລັດອາເມລິກາ. ສະນັ້ນໃນກອງປະຊຸມເທື່ອນີ້ກໍຄືທາງສື່ມວນຊົນກໍໄດ້ຮັບຊາບແລ້ວວ່າ ກໍໄດ້ມີນັກທຸລະກິດ ໂດຍສະເພາະແມ່ນນັກທຸລະກິດຈາກເຂດເສດຖະກິດພິເສດເຊິນເຈິນ ແຂວງກວາງຕຸງ ແລະ ກໍຈາກບັນດາແຂວງໃກ້ຄຽງ ປະມານ 200 ກວ່າທ່ານ ນັກທຸລະກິດ ຊຶ່ງມາຈາກສາຂາທຸລະກິດຕ່າງໆຂອງ ສປ ຈີນ ໂດຍສະເພາະແມ່ນຢູ່ເຂດນິຄົມເຊິນເຈິນນີ້. ຜ່ານການດຳເນີນກອງປະຊຸມຄັ້ງນີ້ ກໍເຫັນວ່ານັກລົງທຶນໄດ້ມີຄວາມສົນໃຈຫຼາຍ ແຫ່ງແກ່ການມາໄປລົງທຶນຢູ່ ສປປ ລາວ ໂດຍສະເພາະຢູ່ແຂວງຄຳມ່ວນ ກໍເປັນການຕອບຮັບວ່ານະໂຍບາຍທີ່ລັດຖະບານກຳນົດອອກ ໂດຍສະເພາະດຳລັດ 134 ກ່ຽວກັບການສ້າງນິຄົມອຸດສາຫະກຳອັດສະລິຍະຢູ່ ສປປ ລາວ ແມ່ນມີຄວາມຖືກຕ້ອງ ແລະ ສອດຄ່ອງ ແລະ ກໍດຶງເອົາ ສາມາດຊະນະຈິດໃຈຂອງນັກລົງທຶນໄດ້. ຈັ່ງຊັ້ນ ຜ່ານກອງປະຊຸມໃນຄັ້ງນີ້ ກໍເຫັນວ່າມີນັກລົງທຶນທີ່ມີຄວາມສົນໃຈຫຼາຍ, ແຕ່ວ່າຈະໄດ້ເຊັນ MOU ແລະ ເຊັນຮ່ວມກັນທັງໝົດແມ່ນມີ 18 ບໍລິສັດ, ມີມູນຄ່າປະມານ 1 ຕື້ 88 ລ້ານໂດລາສະຫະລັດ. ຈັ່ງຊັ້ນ ອັນນີ້ຂ້າພະເຈົ້າກໍມີຄວາມດີໃຈຫຼາຍຫັ້ນແຫຼະເນາະ. ຂ້າພະເຈົ້າຄິດວ່າໃນການໄປລົງທຶນຂອງນັກລົງທຶນຄັ້ງນີ້ ຈະບໍ່ພຽງແຕ່ເປັນການຊ່ວຍສ້າງສາເສດຖະກິດສັງຄົມຂອງປະເທດຊາດພວກເຮົາ, ຍັງຈະເປັນທ່າແຮງອັນໜຶ່ງເພື່ອຂັບເຄື່ອນໃນການພັດທະນາເສດຖະກິດສັງຄົມຂອງແຂວງຄຳມ່ວນໃຫ້ກ້າວເດີນໄປຂ້າງໜ້າ, ໂດຍສະເພາະຢູ່ໃນເຂດນິຄົມອຸດສາຫະກຳນັ້ນ. ສະນັ້ນ ການພັດທະນາບໍລິສັດນີ້ກໍເຫັນວ່າເປັນບໍລິສັດທີ່ມີຄວາມຕັ້ງໃຈໃນການພັດທະນາ ແລະ ກໍມີທ່າແຮງທາງດ້ານທຶນຮອນ ແລະ ກໍມີນັກວິຊາການທີ່ມີຄວາມຊຳນິຊຳນານ ແລະ ກໍມີບົດຮຽນປະສົບປະການ. ຈັ່ງຊັ້ນ ນອກຈາກຜະລິດເກືອໂປຕາສແລ້ວ ບໍລິສັດດັ່ງກ່າວນັ້ນກໍຍັງໄດ້ສ້າງນິຄົມອຸດສາຫະກຳ ເອີ້ນວ່າຕ່ອງໂສ້ການຜະລິດເນາະ, ເຊິ່ງມີນຳໃຊ້ເກືອ ນຳໃຊ້ຮາງແຮ່ ແລະ ສ່ວນເກີນຂອງທີ່ໂປຕາສຫັ້ນເນາະ ແລະ ກໍມີແຮ່ທີ່ຕິດພັນຈຳນວນໜຶ່ງ ກໍສາມາດຜະລິດໄດ້ເປັນຫຼາຍຜະລິດຕະພັນອື່ນ. ສະນັ້ນ ຂ້າພະເຈົ້າຄິດວ່າ ການພັດທະນາອຸດສາຫະກຳຕ່ອງໂສ້ນີ້ເຫັນວ່າມີຄຸນປະໂຫຍດຫຼາຍ ແລະ ກໍຈະເປັນແຫຼ່ງລາຍຮັບທີ່ອັນໜຶ່ງຂອງລັດຖະບານເນາະ ທີ່ລັດຖະບານໄດ້ມີຄວາມເອົາໃຈໃສ່ ແລະ ລັດຖະບານກໍໄດ້ສຸມໃສ່ຢາກພັດທະນານິຄົມດັ່ງກ່າວນີ້ໃຫ້ກາຍເປັນນິຄົມອຸດສາຫະກຳ ຫຼືວ່າສະມາດຊິຕີທີ່ມີຄວາມທັນສະໄໝ ແລະ ກໍເປັນນິຄົມຕົວແບບໃນທົ່ວປະເທດ. ເວົ້າລວມແລ້ວ ຂ້າພະເຈົ້າຕາງໜ້າການນຳຂອງແຂວງຄຳມ່ວນ ກໍມີຄວາມດີໃຈ ກໍມີຄວາມພາກພູມໃຈເນາະ ທີ່ເຫັນໄດ້ວ່າພວກເຮົາມີທ່າແຮງບົ່ມຊ້ອນ, ພວກເຮົາມາມື້ນີ້ສາມາດຂຸດຄົ້ນ ແລະ ນຳໃຊ້ທ່າບົ່ມຊ້ອນດັ່ງກ່າວນັ້ນຂຶ້ນມາ ເພື່ອເປັນເງິນເປັນຄຳ ແລະ ກໍເພື່ອມານຳໃຊ້ເຂົ້າໃນການພັດທະນາປະເທດຊາດ ກໍຄືພັດທະນາທ້ອງຖິ່ນ ແລະ ໂດຍສະເພາະແມ່ນແຂວງຄຳມ່ວນ ກໍຕິດພັນກັບການແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ປັດຈຸບັນນີ້ຖືວ່າ ຈາກແຮງງານທີ່ບໍ່ທັນມີວິຊາການ, ບໍ່ມີປະສົບປະການ, ແຮງງານຂອງລາວກໍໄດ້ກາຍເປັນວິຊາການທີ່ມີຄວາມຊຳນິຊຳນານ, ສາມາດຢູ່ໃນຫ້ອງທົດລອງຕ່າງໆ ແລະ ຢູ່ໃນຂະແໜງການຕ່າງໆຂອງບໍລິສັດ. ກະອຸດສາຫະກຳນີ້ກໍເປັນອຸດສາຫະກຳທີ່ໃຫຍ່ນະ ຢູ່ໃນ ສປປ ລາວ ວ່າແທ້ກໍແມ່ນຕັ້ງຢູ່ຄຳມ່ວນ ເຊິ່ງມີເນື້ອທີ່ 2000 ກວ່າເຮັກຕານັ້ນ. ຂ້າພະເຈົ້າຄິດວ່າຈະເປັນຖານທີ່ສ້າງຖານລາຍຮັບໃໝ່ໃຫ້ແກ່ລັດຖະບານເນາະ ໃຫ້ລັດຖະບານ ແລ້ວກໍປະກອບສ່ວນອັນສຳຄັນເຂົ້າໃນການພັດທະນາແຮງງານ ຫຼືວ່າເປັນການຍົກລະດັບສີມືແຮງງານໃຫ້ພະນັກງານກຳມະກອນຢູ່ໃນນັ້ນ. ຂ້າພະເຈົ້າວ່າມັນເປັນການຜັກດັນໃຫ້ແກ່ວິສາຫະກິດ ເປັນຕົ້ນແມ່ນຈຸລະວິສາຫະກິດຢູ່ພາຍໃນແຂວງ, ພາຍໃນປະເທດພວກເຮົານີ້ ກໍມີຄວາມເຂັ້ມແຂງໄປພ້ອມໆກັນ. ເນື່ອງຈາກວ່າບໍລິສັດດັ່ງກ່າວນີ້ ເຂົາເຈົ້າກໍບໍ່ສາມາດໄດ້ເຮັດໄດ້ທຸກວຽກເນາະ, ເຂົາເຈົ້າກໍໄດ້ດຶງດູດເອົາວິສາຫະກິດຂະໜາດນ້ອຍຂະໜາດກາງ ຢູ່ພາຍໃນແຂວງຄຳມ່ວນ ກໍຄືຢູ່ບັນດາແຂວງອື່ນທີ່ມີຄວາມສົນໃຈ ທີ່ອັນໃດທີ່ວິສາຫະກິດຂະໜາດນ້ອຍພວກເຮົາສາມາດເຮັດໄດ້ ເຂົາເຈົ້າກໍສ່ອງ ເປັນຕົ້ນແມ່ນເລື່ອງການສະໜອງອາຫານ ຫຼືການເຮັດກິດຈະກຳອັນໃດອັນໜຶ່ງທີ່ຈະຕາມໜ້າວຽກຂອງບໍລິສັດນັ້ນ. ອັນນີ້ກໍເປັນການພັດທະນາເປີດກວ້າງການຍົກລະດັບໃຫ້ວິສາຫະກິດຂະໜາດນ້ອຍຂະໜາດກາງຂອງແຂວງຄຳມ່ວນ ກໍຄືປະເທດພວກເຮົາ ແລະ ໃຫ້ມີຄວາມເຂັ້ມແຂງຂຶ້ນ. ພໍມາເບິ່ງແລ້ວ ຍຸດທະສາດຂອງການພັດທະນາຂອງແຂວງ ແລະ ຍຸດທະສາດການພັດທະນາຂອງບໍລິສັດອາຊີໂປຕາສນີ້ ແມ່ນມັນແມ່ນອັນດຽວກັນເນາະ, ແມ່ນເປົ້າໝາຍແມ່ນຫຍັງ? ແມ່ນເພື່ອພັດທະນາເສດຖະກິດໂດຍລວມ ແລະກະເພື່ອປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງແຂວງ ແລະກະວິໄສທັດນີ້ກໍໄດ້ກຳນົດວ່າ ຈະພັດທະນາໃຫ້ແຂວງຄຳມ່ວນນີ້ເປັນໃຈກາງທາງດ້ານເສດຖະກິດ, ເປັນໃຈກາງທາງດ້ານການບໍລິການ ແລະ ເປັນເສັ້ນທາງການທ່ອງທ່ຽວສາກົນ. ເພາະວ່າເຮົາພັດທະນາເສດຖະກິດຕ້ອງຕິດພັນກັບການພັດທະນາສັງຄົມ ແລະ ເຮົາບໍ່ປະໃຫ້ປະຊາຊົນເຮົາຢູ່ເບື້ອງຫຼັງ, ເຮົາຕ້ອງພັດທະນາຄວບຄູ່ກັນໄປ ເພື່ອຍົກລະດັບຄວາມຮູ້ອັນໃໝ່ເນາະ, ເພື່ອພ້ອມກັນກ້າວຂຶ້ນໄປ ມີການຜົນສຳເລັດຮ່ວມກັນ ແລະ ມີໄຊຊະນະຮ່ວມກັນ. ອັນນີ້ແມ່ນເປັນເປົ້າໝາຍ ແລະ ກະທັງແມ່ນຈຸດປະສົງທີ່ການນຳຂອງແຂວງກັບຂອງທາງບໍລິສັດໄດ້ມີການໄດ້ກຳນົດຮ່ວມກັນເນາະ. ພ້ອມກັນນັ້ນ ທາງບໍລິສັດກໍໄດ້ມີນະໂຍບາຍ ນອກຈາກປະຕິບັດພັນທະຕາມລະບຽບກົດໝາຍແລ້ວ, ບໍລິສັດດັ່ງກ່າວນີ້ກໍໄດ້ເອົາໃຈໃສ່ໃນການປະຕິບັດພັນທະປະກອບສ່ວນໃນການພັດທະນາສັງຄົມ, ເປັນຕົ້ນແມ່ນບ້ານທີ່ອ້ອມຮອບຢູ່ໃນກິດຈະກຳດັ່ງກ່າວ ໃນໂຄງການດັ່ງກ່າວນີ້ເນາະ, ເຂົາເຈົ້າກໍໄດ້ຊ່ວຍເຫຼືອໃນການສ້າງຖະໜົນຫົນທາງ, ປັບປຸງໂຮງຮຽນໂຮງໝໍ ແລະກະປະກອບອຸປະກອນເກັບກ່ຽວເຂົ້າຈຳນວນໜຶ່ງໃຫ້ປະຊາຊົນຢູ່ໃນເຂດດັ່ງກ່າວນັ້ນ ແລະ ພ້ອມກັນນັ້ນກະທາງແຂວງກໍໄດ້ອອກມະຕິຕົກລົງໃຫ້ມອບໝາຍໃຫ້ບ້ານໜຶ່ງ ມອບໃຫ້ບໍລິສັດຊີໂນອາກຣີນີ້ເນາະ ເປັນຕົ້ນແມ່ນບ້ານກະບູດຊຽງແຫວນ. ຖ້າພວກທ່ານໄປຢ້ຽມຢາມຄຳມ່ວນ ສາມາດໄປຢ້ຽມຢາມເບິ່ງໄດ້. ບໍລິສັດນີ້ໄດ້ມີທ່າແຮງທາງດ້ານແຫຼ່ງທຶນ, ມີບົດຮຽນ, ມີປະສົບປະການ, ຜູ້ບໍລິຫານກໍມີຄວາມຈິງຈັງຈິງໃຈໃນການພັດທະນາວິສາຫະກິດຂອງຕົນ. ອັນນີ້ກໍສະແດງເຖິງຄວາມເອົາໃຈໃສ່ ແລະກະຄວາມມຸ່ງໝັ້ນຂອງລັດຖະບານທີ່ຢາກພັດທະນານິຄົມອຸດສາຫະກຳແຫ່ງນີ້ໃຫ້ໄດ້ກາຍເປັນນິຄົມອຸດສາຫະກຳຕົວຢ່າງ ຕົວແບບອັນໜຶ່ງຢູ່ໃນ ສປປ ລາວ. ແຕ່ເບື້ອງນະໂຍບາຍນີ້ ສຳລັບທ້ອງຖິ່ນ ກໍມີນະໂຍບາຍຈຳນວນໜຶ່ງ ແຕ່ບໍ່ຢາກເວົ້າສະເພາະນະໂຍບາຍຂອງແຂວງ. ນອກຈາກກົດໝາຍ ແລະ ດຳລັດສະບັບນີ້ແລ້ວ, ແຂວງຍັງປະຕິບັດນະໂຍບາຍອັນໜຶ່ງແຫຼະ ແຕ່ວ່າເລື່ອງແຂວງນີ້ມີສິດອະນຸມັດພື້ນເນື້ອທີ່ດິນໃຫ້ແກ່ບໍລິສັດນີ້ໄດ້ 150 ເຮັກຕາ 150 ເຮັກຕາ. ສອງ ກໍຈະສ້າງສິ່ງອຳນວຍຄວາມສະດວກ, ສ້າງບັນຍາກາດ ແລະ ໃໝ່ໃນແກ່ການນັກລົງທຶນເນາະ ເທົ່າທີ່ເຮັດໄດ້. ອັນນີ້ແມ່ນ ອັນນີ້ເປັນໜ້າທີ່ຂອງແຂວງ, ກໍເນື່ອງຈາກວ່າພື້ນທີ່ດັ່ງກ່າວນີ້ຕັ້ງຢູ່ແຂວງເນາະ, ແຂວງກໍຕ້ອງໄດ້ເອົາໃຈໃສ່ໃນການປັບປຸງ, ໃນການພັດທະນາ, ຈະເຮັດໃຫ້ເພື່ອວ່າໃຫ້ກົນໄກການຕົກລົງບັນດາບັນຫາຕ່າງໆນີ້ໃນການດຳເນີນກິດຈະການ. ແມ່ນແຂວງນີ້ໄດ້ມີໂຮງຮຽນສາມັນວິຊາຊີບເນາະ ແລ້ວກະສາມາດຊ່ວຍໃນການເກັບກຳຂໍ້ມູນ ແລ້ວກະໃນການປຶກສາຫາລືກ່ຽວກັບສະໜອງແຮງງານ ແລ້ວກະສົມທົບກັບບໍລິສັດກ່ຽວກັບການພັດທະນາສີມືແຮງງານ. ຈັ່ງຊັ້ນມາມື້ນີ້ກະມີສະຫາຍ ທອງລີ ເລຂາຄະນະກຳມະການສູນກາງຊາວໜຸ່ມກໍໄດ້ມາເນາະ. ອັນນີ້ປັດຈຸບັນນີ້ກຳລັງປຶກສາຫາລືກັນ ມີແຜນທາງສູນກາງຊາວໜຸ່ມປະຊາຊົນປະຕິວັດລາວ ກັບບໍລິສັດຊີໂນອາກຣີນີ້ ຈະໄດ້ເຊັນສັນຍາຮ່ວມກັນໃນການຊ່ວຍກັນໃນການຝຶກອົບຮົມ ໃນການສະໜອງແຮງງານ ເປັນຕົ້ນແມ່ນແຮງງານໜຸ່ມ ໃຫ້ບໍລິສັດດັ່ງກ່າວນີ້. ຂ້າພະເຈົ້າວ່ານີ້ກໍເປັນບັນຫາທີ່ດີ ເພື່ອຈະຊ່ວຍ ໃຫ້ເຮັດໃຫ້ເພື່ອຕອບສະໜອງແຮງງານໃຫ້ແກ່ບໍລິສັດນີ້ພຽງພໍ ແລະ ກໍຕອບສະໜອງກັບຄວາມຕ້ອງການ ເພື່ອຕອບສະໜອງກັບກຳລັງການຜະລິດຂອງບໍລິສັດ. ນິຄົມອຸດສາຫະກຳອາຊີໂປຕັດ ເປັນນິຄົມອຸດສາຫະກຳທີ່ລັດຖະບານໃຫ້ນະໂຍບາຍສົ່ງເສີມພິເສດ, ຍ້ອນເປັນນິຄົມອຸດສາຫະກຳທີ່ເປັນຕ່ອງໂສ້ການຜະລິດ ທີ່ເອົາທ່າແຮງຂອງໂຄງການຂຸດຄົ້ນເກືອໂປຕັດ ທີ່ມີແຮ່ຕິດພັນຫຼາຍປະເພດ ເອົາມາປຸງແຕ່ງເປັນຕ່ອງໂສ້ ໃຫ້ສ້າງມູນຄ່າເພີ່ມແກ່ຜະລິດຕະພັນດັ່ງກ່າວ ແລະ ກະສົ່ງອອກ ແລະ ຈຳໜ່າຍພາຍໃນ. ສະນັ້ນ ລັດຖະບານໄດ້ໃຫ້ນະໂຍບາຍສົ່ງເສີມພິເສດ ທີ່ນະໂຍບາຍສູງກວ່າທີ່ກຳນົດໃນກົດໝາຍທີ່ກ່ຽວຂ້ອງຂອງ ສປປ ລາວ ເປັນຕົ້ນ ໃນກົດໝາຍອາກອນມູນຄ່າເພີ່ມ ໄດ້ກຳນົດການເສຍອາກອນມູນຄ່າເພີ່ມແມ່ນ 10%, ແຕ່ການລົງທຶນຢູ່ໃນນິຄົມອຸດສາຫະກຳອາຊີໂປຕັດນີ້ແມ່ນເສຍພຽງແຕ່ 1%. ພ້ອມນີ້ ແລະ ການເສຍພາສີສົ່ງອອກ, ການຍົກເວັ້ນພາສີສົ່ງອອກ ແລະ ການຍົກເວັ້ນການນຳເຂົ້າວັດຖຸດິບຕ່າງໆ ກະໃຫ້ສູງກວ່າເຂດອື່ນໆ, ຍ້ອນເຫັນໄດ້ວ່າໂຄງການດັ່ງກ່າວນີ້ຈະສາມາດດຶງດູດການລົງທຶນທີ່ທັນສະໄໝ, ທີ່ສ້າງວຽກເຮັດງານທຳໃຫ້ແກ່ປະຊາຊົນລາວ, ສ້າງລາຍຮັບດ້ານອາກອນ ແລະ ອື່ນໆ ທີ່ຫຼາຍກວ່າທີ່ລັດຖະບານໃຫ້ການຍົກເວັ້ນດັ່ງກ່າວຫັ້ນ. ແລະ ແນ່ນອນວ່າໂຄງການນີ້ເປັນໂຄງການທຳອິດ ແລະ ກະຫາເລີ່ມຈັດຕັ້ງປະຕິບັດໃນປີ 2025 ນີ້ ຕາມດຳລັດເລກທີ 314 ລົງວັນທີ 12 ເດືອນ 6 ປີ 2025 ແລະ ໄລຍະຈັດຕັ້ງປະຕິບັດໃນຕໍ່ໜ້າ, ລັດຖະບານລາວກະຈະມີການຕິດຕາມ ແລະ ປະເມີນຜົນສຳເລັດ ແລະ ຄວາມຄືບໜ້າຂອງໂຄງການດັ່ງກ່າວ. ຖ້າຫາກການຈັດຕັ້ງປະຕິບັດຕົວຈິງຫາກພົບຂໍ້ຫຍຸ້ງຍາກ ຫຼື ມີອັນໃດທີ່ຕ້ອງການລັດຖະບານສະໜັບສະໜູນເພີ່ມຕື່ມ, ລວມທັງໃຫ້ນະໂຍບາຍເພີ່ມຕື່ມໃນຕໍ່ໜ້າ, ກະຄິດວ່າລັດຖະບານກະຈະໃຫ້ການສະໜັບສະໜູນເປັນພິເສດ, ເພາະເຫັນໄດ້ທ່າແຮງຂອງໂຄງການດັ່ງກ່າວນີ້, ເພາະເປັນການລົງທຶນທີ່ນຳເອົາເທັກໂນໂລຢີທີ່ທັນສະໄໝເຂົ້າມາໃນ ສປປ ລາວ ແລະ ສ້າງມູນຄ່າເພີ່ມໃຫ້ທ່າແຮງຂອງ ສປປ ລາວ ທີ່ມີວັດຖຸດິບຢູ່ພາຍໃນຫັ້ນ ໃຫ້ມີມູນຄ່າເພີ່ມສູງຂຶ້ນ. ສະນັ້ນ ໃນອະນາຄົດຕໍ່ໜ້າ ເຊື່ອວ່າຈະໄດ້ຮັບການສະໜັບສະໜູນຈາກລັດຖະບານລາວ ເພື່ອເຮັດແນວໃດໃຫ້ມີນັກລົງທຶນເຂົ້າມາລົງທຶນ ແລະ ກະສ້າງມູນຄ່າເພີ່ມໃຫ້ທ່າແຮງຂອງ ສປປ ລາວ ທີ່ມີທ່າແຮງດ້ານວັດຖຸດິບເນາະ. ອັນນັ້ນຄິດວ່າໃນອະນາຄົດຕໍ່ໜ້າ ລັດຖະບານຍັງຈະໃຫ້ຄວາມສຳຄັນ ແລະ ສືບຕໍ່ໃຫ້ການສະໜັບສະໜູນໂຄງການດັ່ງກ່າວນີ້. ຮູບແບບການພັດທະນາຂອງນິຄົມອຸດສາຫະກຳອາຊີໂປຕາສ ມີອິດທິພົນຢ່າງເລິກເຊິ່ງຕໍ່ການເສີມຂະຫຍາຍຄວາມສາມາດໃນການແຂ່ງຂັນໂດຍລວມຂອງນິຄົມອຸດສາຫະກຳ. ການກໍ່ສ້າງທີ່ມີມາດຕະຖານສູງຂອງນິຄົມອຸດສາຫະກຳ ບໍ່ພຽງແຕ່ສົ່ງເສີມການພັດທະນາພາກພື້ນເທົ່ານັ້ນ, ແຕ່ຍັງມີບົດບາດສຳຄັນໃນການຊຸກຍູ້ການເຕີບໂຕຂອງອຸດສາຫະກຳ, ການພັດທະນາບຸກຄະລາກອນ ແລະ ການຂະຫຍາຍຕົວຂອງຕົວເມືອງລາວ. ບັນດາທ່ານສາມາດໄປພາກສະໜາມເພື່ອເບິ່ງສະພາບລາຍລະອຽດຂອງນິຄົມອຸດສາຫະກຳ, ໄດ້ຮັບການຕ້ອນຮັບຈາກປະຊາຊົນທ້ອງຖິ່ນເປັນຢ່າງດີ. ສະບາຍດີ. ອາຊີໂປຕາສສາກົນຂອງພວກຂ້າພະເຈົ້າ ເອົາໃຈໃສ່ຢ່າງໃກ້ຊິດຕໍ່ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລາວ ໃນຖານະເປັນແຮງຂັບເຄື່ອນໃຫ້ແກ່ການພັດທະນາອຸດສາຫະກຳ ແລະ ເສດຖະກິດຂອງລາວ, ອາຊີໂປຕາສຍັງຄົງຖືແນວຄວາມຄິດວ່າ ພວກຂ້າພະເຈົ້າບໍ່ສາມາດພຽງແຕ່ມີສ່ວນຮ່ວມໃນການປຸງແຕ່ງຊັບພະຍາກອນຂັ້ນຕົ້ນ ຫຼື ການພັດທະນາແບບງ່າຍໆ. ພວກຂ້າພະເຈົ້າຕ້ອງການຂະຫຍາຍໄປສູ່ການປຸງແຕ່ງປາຍນ້ຳແບບເລິກເຊິ່ງ, ເຊິ່ງສອດຄ່ອງຢ່າງສູງກັບແນວຄວາມຄິດໃນການຍົກລະດັບນິຄົມອຸດສາຫະກຳຈາກສະບັບ 1.0 ໄປສູ່ສະບັບ 2.0. ໃນຂະນະທີ່ກຳລັງການຜະລິດຂອງພວກຂ້າພະເຈົ້າສືບຕໍ່ຂະຫຍາຍການກໍ່ສ້າງ, ຫວັງວ່າຈະປະກອບສ່ວນເຂົ້າໃນເສດຖະກິດລາວ, ໂດຍສະເພາະໃນດ້ານການເກັບພາສີ ແລະ ວຽກເຮັດງານທຳ. ບັນດາທ່ານ, ທີ່ທ່ານໄດ້ຮັບຊົມຜ່ານໄປແລ້ວນັ້ນ ແມ່ນການໃຫ້ສຳພາດຂອງການນຳພາກລັດຝ່າຍລາວ ແລະ ທ່ານຜູ້ຕາງໜ້າ ປະທານສະມາຄົມເກືອອະນຸຄະທາດຝ່າຍສາທາລະນະລັດປະຊາຊົນຈີນ. ກອງປະຊຸມດັ່ງກ່າວເພື່ອແນໃສ່ດຶງດູດທຶນຮອນ ແລະ ວິສາຫະກິດທີ່ພົ້ນເດັ່ນຈາກທົ່ວໂລກ, ສ້າງກຸ່ມອຸດສາຫະກຳເຄມີເກືອໂປຕາສທີ່ມີກຳລັງແຮງແຂ່ງຂັນສູງໃນພາກພື້ນອາຊຽນ, ທັງເປັນການສະໜັບສະໜູນການຈະເລີນເຕີບໂຕທາງດ້ານເສດຖະກິດຂອງລາວຢ່າງມີປະສິດທິພາບສູງ ແລະ ພັດທະນາແບບຍືນຍົງ. ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ ເວລາລາຍການລົມກັນວັນອາທິດກໍໄດ້ໝົດເວລາລົງແລ້ວ. ຂອບໃຈທ່ານທີ່ຕິດຕາມຊົມລາຍການ. ອວຍພອນທ່ານ ຈົ່ງມີສຸຂະພາບແຂງແຮງ. ພົບກັນໃໝ່ໃນມື້ໜ້າ. ສະບາຍດີ.